ພິທີຈັດຂຶ້ນໃນວັນທີ 10 ເມສາ 2026 ເຂົ້າຮ່ວມໂດຍທ່ານ ໄຊຊະນະ ໂຄດພູທອນ ເລຂາພັກແຂວງຄຳມ່ວນ ພ້ອມດ້ວຍພັນລະຍາ, ບັນດາການນຳຂອງແຂວງ, ພະແນກການ, ພະນັກງານອາວຸໂສບຳນານ, ອົງການມະຫາຊົນ, ພາກສ່ວນທຸລະກິດ ແລະ ແຂກຖືກເຊີນເຂົ້າຮ່ວມ. ໃນໂອກາດນີ້, ທ່ານ ໄຊຊະນະ ໂຄດພູທອນ ໄດ້ກ່າວຄຳເຫັນພ້ອມອວຍພອນໄຊອັນປະເສີດແດ່ການນຳ ແລະ ອະດີດການນຳ, ພະນັກງານທະຫານ, ຕຳຫຼວດ, ຕະຫຼອດຮອດນັກທຸລະກິດ ແລະ ພໍ່ແມ່ປະຊາຊົນທຸກຊັ້ນຄົນໃນທົ່ວແຂວງ ໃຫ້ມີສຸຂະພາບແຂງແຮງ, ມີຄວາມສຸກ ແລະ ປະສົບຜົນສຳເລັດໃນທຸກໜ້າທີ່ວຽກງານ. ການຈັດງານໃນຄັ້ງນີ້ມີຈຸດປະສົງເພື່ອອະນຸລັກ ແລະ ສືບສານຮີດຄອງປະເພນີອັນດີງາມຂອງຊາດລາວ, ພ້ອມທັງເສີມສ້າງຄວາມສາມັກຄີໃນສັງຄົມໃຫ້ເຂັ້ມແຂງຍິ່ງຂຶ້ນ ແລະ ເຮັດໃຫ້ການສະເຫຼີມສະຫຼອງບຸນປີໃໝ່ລາວ ເຕັມໄປດ້ວຍຄວາມໝາຍ ແລະ ຄຸນຄ່າອັນສຳຄັນໃນບັນຍາກາດອັນມ່ວນຊື່ນ ແລະ ເປັນກັນເອງ. ຜູ້ເຂົ້າຮ່ວມພິທີໄດ້ຮ່ວມກັນຜູກແຂນສູ່ຂວັນ ແລະ ຫົດນ້ຳອວຍພອນໃຫ້ແກ່ການນຳ ແລະ ອະດີດການນຳຢ່າງອົບອຸ່ນ, ສະແດງໃຫ້ເຫັນເຖິງຄວາມຮັກແພງ, ສາມັກຄີ ແລະ ຄວາມເຄົາລົບນັບຖືອັນດີງາມຂອງສັງຄົມລາວ. ນອກນີ້, ໃນງານຍັງໄດ້ຈັດກິດຈະກຳພິເສດເຊັ່ນ ການປະມູນຮູບພາບທີ່ສະແດງເຖິງເຫດການສຳຄັນຂອງແຂວງ, ພາບອະດີດການນຳ, ພາບເຫດການທາງປະຫວັດສາດ ແລະ ພາບສະຖານທີ່ທ່ອງທ່ຽວຊື່ດັງຂອງແຂວງຄຳມ່ວນ. ລາຍໄດ້ຈາກການປະມູນຈະນຳໄປຊ່ວຍເຫຼືອ ແລະ ແກ້ໄຂຄວາມທຸກຍາກໃຫ້ແກ່ປະຊາຊົນໃນເຂດຫ່າງໄກສອກຫຼີກຂອງແຂວງ. ພິທີດັ່ງກ່າວນອກຈາກຈະສ້າງບັນຍາກາດແຫ່ງຄວາມມ່ວນຊື່ນແລ້ວ, ຍັງເປັນການຍົກລະດັບຄຸນຄ່າປະເພນີ ແລະ ສະທ້ອນໃຫ້ເຫັນເຖິງຈິດໃຈແຫ່ງການ ກອງປະຊຸມເຜີຍແຜ່ທາງດ້ານຂໍ້ມູນການປະເມີນສະພາບເສດຖະກິດຂອງ ສປປ ລາວ ປະຈຳປີ 2026 ຈັດຂຶ້ນໃນວັນທີ 10 ເມສາ 2026 ໂດຍການເປັນປະທານຂອງທ່ານນາງ ກາວິຕາ ໄອເຢນກາ ຜູ້ຮັກສາການຫົວໜ້າຫ້ອງການທະນາຄານພັດທະນາອາຊີປະຈຳລາວ, ພ້ອມທັງຊ່ຽວຊານດ້ານເສດຖະກິດອາວຸໂສ ADB, ມີບັນດາກະຊວງທະນາຄານ ແລະ ຄູ່ຮ່ວມທີ່ກ່ຽວຂ້ອງເຂົ້າຮ່ວມ. ທ່ານນາງ ແຊນນີ ແຄມເບລ ຫົວໜ້າຫ້ອງການ ADB ປະຈຳລາວ ໄດ້ໃຫ້ຮູ້ວ່າ ສປປ ລາວ ໄດ້ມີຄວາມຄືບໜ້າທີ່ສຳຄັນໃນການຟື້ນຟູສະຖຽນລະພາບທາງດ້ານເສດຖະກິດມະຫາພາກ ດ້ວຍການຫຼຸດອັດຕາເງິນເຟີ້ລົງ, ເພີ່ມການສົ່ງອອກ ແລະ ເພີ່ມຄັງສຳຮອງເງິນຕາຕ່າງປະເທດ. ດ້ວຍຄວາມສ່ຽງຂອງໂລກທີ່ສູງຂຶ້ນ, ການຫັນເອົາຄວາມຄືບໜ້ານີ້ໄປສູ່ຜົນປະໂຫຍດທີ່ຍືນຍົງໃຫ້ແກ່ປະຊາຊົນລາວ, ຈຳເປັນຕ້ອງມີການຮັກສາວິໄນທາງດ້ານການເງິນຢ່າງຕໍ່ເນື່ອງ, ເລັ່ງການປະຕິຮູບລັດວິສາຫະກິດ, ໂດຍສະເພາະແມ່ນຂະແໜງພະລັງງານ ແລະ ເພີ່ມການລົງທຶນເຂົ້າໃສ່ຂະແໜງການທີ່ມີປະສິດທິພາບ ແລະ ທົນທານຕໍ່ສະພາບການປ່ຽນແປງດິນຟ້າອາກາດ. ຫຼັງອັດຕາເງິນເຟີ້ຫຼຸດລົງມາຢູ່ 7.7 ສ່ວນຮ້ອຍໃນປີ 2025 ຈາກຜົນການດຳເນີນດ້ານນະໂຍບາຍການເງິນ ແລະ ເງິນຕາທີ່ເຂັ້ມງວດ, ອັດຕາເງິນເຟີ້ໃນປີ 2026 ຄາດວ່າຈະປັບໂຕສູງຂຶ້ນໜ້ອຍໜຶ່ງ ທີ່ອັດຕາ 9.8 ສ່ວນຮ້ອຍ, ເຊິ່ງສະທ້ອນເຖິງລາຄານ້ຳມັນໂລກທີ່ສູງຂຶ້ນ, ຕົ້ນທຶນການຂົນສົ່ງ ແລະ ຜົນກະທົບທີ່ອາດສົ່ງຕໍ່ໄປຍັງລາຄາອາຫານ ແລະ ສິນຄ້ານຳເຂົ້າອື່ນໆ. ແຮງກົດດັນຕໍ່ລາຄາທີ່ເພີ່ມຂຶ້ນຍັງເປັນຜົນມາຈາກການປັບປຸງອັດຕາຄ່າໄຟຟ້າ ແລະ ເງິນເດືອນຂອງລັດຖະກອນ. ໃນປີ 2026 ຄາດວ່າການຜະລິດກະແສໄຟຟ້າ, ກິດຈະກຳທີ່ກ່ຽວຂ້ອງກັບການພັດທະນາພື້ນຖານໂຄງລ່າງ ແລະ ການບໍລິການຈະເປັນໂຕຊຸກຍູ້ສຳຄັນໃຫ້ແກ່ການເຕີບໂຕ. ຂະແໜງອຸດສາຫະກຳຄາດວ່າຈະຂະຫຍາຍໂຕ ໂດຍໄດ້ຮັບແຮງສະໜັບສະໜູນຈາກການລົງທຶນຢ່າງຕໍ່ເນື່ອງຂອງໄຟຟ້າ, ພະລັງງານນ້ຳ, ພະລັງງານໝູນວຽນ ແລະ ການຂຸດຄົ້ນແຮ່ທາດ, ໂດຍຄາດຄະເນອັດຕາການເຕີບໂຕຂອງຂະແໜງອຸດສາຫະກຳທີ່ຢູ່ 4.6 ສ່ວນຮ້ອຍໃນປີ 2026. ໂຄງການພະລັງງານໄຟຟ້າຫຼາຍກວ່າ 11 ໂຄງການພວມຢູ່ໃນລະຫວ່າງການພັດທະນາ, ເຊິ່ງຈະສົ່ງຜົນດີຕໍ່ຂະແໜງການກໍ່ສ້າງ ແລະ ການສ້າງວຽກເຮັດງານທຳໃນໄລຍະກາງ. ຂະແໜງບໍລິການຈະໄດ້ຮັບແຮງສະໜັບສະໜູນຈາກການທ່ອງທ່ຽວ, ການຂົນສົ່ງ ແລະ ໂລຈິສຕິກ, ເຊິ່ງໄດ້ຮັບຜົນປະໂຫຍດຈາກການເຊື່ອມໂຍງໃນພາກພື້ນທີ່ເພີ່ມຂຶ້ນ, ໂດຍສະເພາະຜ່ານເສັ້ນທາງລົດໄຟເຊື່ອມຕໍ່ລະຫວ່າງ ສປປ ລາວ ແລະ ສາທາລະນະລັດປະຊາຊົນຈີນ. ຢ່າງໃດກໍຕາມ, ຈຳນວນນັກທ່ອງທ່ຽວຕ່າງປະເທດປັດຈຸບັນເກືອບຢູ່ໃນລະດັບກ່ອນການລະບາດຂອງພະຍາດໂຄວິດ-19 ແລະ ຄາດວ່າຈະບັນລຸ. ເຖິງແມ່ນວ່າໄດ້ມີຄວາມພະຍາຍາມສືບຕໍ່ສ້າງສະຖຽນລະພາບທາງດ້ານເສດຖະກິດມະຫາພາກຢ່າງຕໍ່ເນື່ອງ, ແຕ່ຄວາມສ່ຽງທາງດ້ານລົບຕໍ່ການຄາດຄະເນກໍຍັງມີຢູ່. ຄວາມສ່ຽງດ້ານການເງິນຍັງຈະເພີ່ມຂຶ້ນຕື່ມ, ເນື່ອງຈາກໜີ້ສິນທີ່ອາດຈະເກີດຈາກບັນດາລັດວິສາຫະກິດ, ໂດຍສະເພາະຂະແໜງພະລັງງານ, ເຊິ່ງອັດຕາຄ່າໄຟຟ້າຕ່ຳກວ່າຕົ້ນທຶນ ແລະ ຄວາມສ່ຽງຈາກອັດຕາແລກປ່ຽນ ຈະຈຳກັດງົບປະມານລາຍຈ່າຍເຂົ້າໃນຂະແໜງສັງຄົມ ແລະ ການລົງທຶນຂອງລັດ. ການນຳເມືອງໄຊພູທອງ ແຂວງສະຫວັນນະເຂດ ນຳໂດຍປະລິນຍາເອກ ວັນແສງ ແກ້ວບຸນພັນ ເລຂາຄະນະບໍລິຫານງານພັກເມືອງໄຊພູທອງ ພ້ອມດ້ວຍຄະນະ ໄດ້ຈັດພິທີສະຫຼອງສົ່ງທ້າຍປີເກົ່າ ພ.ສ. 2568 ແລະ ຕ້ອນຮັບປີໃໝ່ ພ.ສ. 2569 ຂຶ້ນ ໃນວັນທີ 9 ເມສາ 2026 ທີ່ຫ້ອງວ່າການປົກຄອງເມືອງ, ມີພະນັກງານຫຼັກແຫຼ່ງ ພ້ອມດ້ວຍພະນັກງານບຳນານເຂົ້າຮ່ວມ. ພິທີດັ່ງກ່າວ, ຄະນະການນຳເມືອງໄຊພູທອງ ພ້ອມດ້ວຍຄະນະ ກໍໄດ້ພ້ອມກັນເຂົ້າຄາລະວະຫົດສົງຫໍຫຼັກເມືອງ, ພະອົງແສນ, ຮູບຫຼໍ່ປະທານໄກສອນ ພົມວິຫານ ແລະ ອົງພະທາດໂພນ ເພື່ອປະຕິບັດຕາມຮີດຄອງປະເພນີອັນດີງາມຂອງຊາດ, ເພື່ອເປັນການປົກປັກຮັກສາວັດທະນະທຳຮີດຄອງປະເພນີອັນດີງາມຂອງຊາດລາວເຮົາ ທີ່ເຄີຍປະຕິບັດສືບທອດກັນມາ, ທັງເປັນການເສີມຂະຫຍາຍ ແລະ ຮັດແໜ້ນຄວາມສາມັກຄີລະຫວ່າງພະນັກງານລັດຖະກອນພາຍໃນເມືອງໄຊພູທອງ. ພ້ອມຫົດສົງເພື່ອຂໍພອນ, ພ້ອມນັ້ນກໍຍັງໄດ້ມອບກະຕ່າຂອງຂວັນໃຫ້ຄະນະການນຳຂອງເມືອງໄຊພູທອງ. ໂອກາດທີ່ສະຫງ່າລາສີນີ້, ປະລິນຍາເອກ ວັນແສງ ແກ້ວບຸນພັນ ກໍໄດ້ອວຍພອນປີໃໝ່ໃນໂອກາດຕ້ອນຮັບປີໃໝ່ປະເພນີລາວ ພ.ສ. 2569 ທີ່ໄດ້ໝູນວຽນມາອີກວາລະໜຶ່ງ ໃນທ່າມກາງບັນຍາກາດອັນເບີກບານມ່ວນຊື່ນທີ່ທົ່ວພັກທົ່ວລັດ ແລະ ທົ່ວປວງຊົນລາວທັງຊາດ, ເວົ້າສະເພາະປະຊາຊົນບັນດາເຜົ່າຊາວເມືອງໄຊພູທອງພວກເຮົາ ພວມເບີກບານມ່ວນຊື່ນກັບບັນຍາກາດສະເຫຼີມສະຫຼອງສົ່ງທ້າຍປີເກົ່າ ແລະ ຕ້ອນຮັບປີໃໝ່ປີມະເມຍ ພ.ສ. 2569. ຂ້າພະເຈົ້າໃນນາມຕາງໜ້າການນຳຂອງເມືອງ ຂໍຖືໂອກາດອັນເລີກງາມຍາມດີ ແລະ ເປັນສິລິມົງຄຸນນີ້ ຂໍສົ່ງຄຳອວຍພອນອັນປະເສີດມາຍັງບັນດາທ່ານການນຳພັກລັດ, ພະນັກງານ, ສະມາຊິກພັກ, ທະຫານ, ຕຳຫຼວດ, ປະຊາຊົນບັນດາເຜົ່າຊາວເມືອງໄຊພູທອງ ຈົ່ງມີສຸຂະພາບເຂັ້ມແຂງ, ມີພະລານາໄມທີ່ສົມບູນ, ມີຄວາມສຸກກາຍສະບາຍໃຈ, ປາສະຈາກໂລກໄພໄຂ້ເຈັບ ແລະ ປະສົບຜົນສຳເລັດໃນໜ້າທີ່ວຽກງານທຸກປະການ. ພ້ອມກັນສະເຫຼີມສະຫຼອງບຸນປີໃໝ່ລາວຢ່າງເບີກບານມ່ວນຊື່ນ, ຄຽງຄູ່ກັບການອະນຸລັກຮັກສາວັດທະນະທຳຮີດຄອງປະເພນີອັນດີງາມຂອງຊາດລາວໄວ້ໃຫ້ໝັ້ນຄົງ ແລະ ພ້ອມກັນປະຕິບັດບັນດາມາດຕະການ, ລະບຽບການຕ່າງໆ ທີ່ການຈັດຕັ້ງວາງອອກໃນການຫຼິ້ນບຸນປີໃໝ່ຢ່າງເຂັ້ມງວດ, ທັງຮັບປະກັນຄວາມສະຫງົບປອດໄພ 100 ສ່ວນຮ້ອຍ. ເນື່ອງໃນໂອກາດສົ່ງທ້າຍປີເກົ່າ ພ.ສ. 2568 ແລະ ຕ້ອນຮັບປີໃໝ່ ພ.ສ. 2569 ເຊິ່ງປີນີ້ກົງກັບວັນທີ 14 ຫາ 16 ເມສາ 2026 ທີ່ຈະໄດ້ມີການສະເຫຼີມສະຫຼອງກັນຢ່າງຍິ່ງໃຫຍ່ໃນທົ່ວປະເທດ. ເຊິ່ງເນື່ອງໃນໂອກາດກ່ອນປີໃໝ່ ແລະ ວັນປີໃໝ່ລາວຂອງທຸກໆປີ, ບັນດາການນຳພັກລັດ, ທະຫານ, ຕຳຫຼວດ, ອົງກອນທາງສັງຄົມ, ຕະຫຼອດຮອດເຖິງພໍ່ແມ່ປະຊາຊົນບັນດາເຜົ່າ ຈະໄດ້ໃຫ້ການອວຍພອນເຊິ່ງກັນແລະກັນ, ຄືດັ່ງມູນນິທິສຸດາພອນເພື່ອຊ່ວຍເຫຼືອສັງຄົມ, ຕາງໜ້າໂດຍທ່ານນາງ ສຸດາພອນ ວັງຫານ ປະທານມູນນິທິ ກໍໄດ້ຖືໂອກາດສຳຄັນນີ້ ກ່າວຄຳອວຍພອນຕໍ່ການນຳພັກລັດ ແລະ ການນຳກະຊວງປ້ອງກັນປະເທດ ທີ່ໃຫ້ການຊີ້ນຳນຳພາມູນນິທິສຸດາພອນເພື່ອຊ່ວຍເຫຼືອສັງຄົມ ຈົນໄດ້ມີຜົນສຳເລັດໃນການເຄື່ອນໄຫວລົງຊ່ວຍເຫຼືອສັງຄົມຕະຫຼອດມາ. ໃນໂອກາດປີໃໝ່ນີ້ ຂ້າພະເຈົ້າຕາງໜ້າໃຫ້ມູນນິທິ ທີມງານ ຂໍອວຍພອນໄຊໃຫ້ການນຳພັກລັດ ຈົ່ງມີແຕ່ຄວາມສຸກ ຄວາມຈະເລີນ ສຸຂະພາບແຂງແຮງ ມີຄວາມສຸກສ່ວນໂຕ ພ້ອມດ້ວຍຄອບຄົວ ຕະຫຼອດຮອດວຽກງານ ສືບຕໍ່ຊີ້ນຳນຳພາວຽກງານມູນນິທິສຸດາພອນເພື່ອຊ່ວຍເຫຼືອສັງຄົມ. ອີກຢ່າງໜຶ່ງ ຂ້າພະເຈົ້າຂໍອວຍພອນໄຊໃຫ້ການນຳກະຊວງປ້ອງກັນປະເທດ ທີ່ຊີ້ນຳວຽກງານຂອງມູນນິທິສຸດາພອນເພື່ອຊ່ວຍເຫຼືອສັງຄົມ. ຜ່ານມາ ຂ້າພະເຈົ້າກໍໄດ້ດຳເນີນເຮັດວຽກເຄື່ອນໄຫວຕາມພາລະບົດບາດຂອງມູນນິທິ ທີ່ເຄື່ອນໄຫວກັບກອງທັບ ຊ່ວຍເຫຼືອສັງຄົມມາໂດຍຕະຫຼອດ. ຫວັງຢ່າງຍິ່ງວ່າ ປີໃໝ່ນີ້ ຂໍອວຍພອນໄຊໃຫ້ການນຳພັກລັດ ຈົ່ງມີສຸຂະພາບແຂງແຮງ ສືບຕໍ່ຊີ້ນຳນຳພາໃຫ້ມູນນິທິຈະເລີນກ້າວໜ້າຂຶ້ນໄປເລື້ອຍໆ ໃຫ້ເຂັ້ມແຂງໄປເທື່ອລະກ້າວ. ເຈົ້າ ຄືຜ່ານມາກໍຊ່ວຍເຫຼືອສັງຄົມ ກໍຄືເວົ້າເລື່ອງການສ້າງຫ້ອງການໃຫ້ກອງພັນ 63 ຂອງກອງທັບ ແລ້ວກໍສືບຕໍ່ນັ້ນກໍຈະພັດທະນາ ທີ່ໂຕໃດທີ່ວ່າຍັງບໍ່ແລ້ວກໍສືບຕໍ່ໂຕເກົ່າ ແລ້ວກໍວາງແຜນ 5 ປີ 10 ປີ ມັນກໍໂຕໃດທີ່ວ່າມັນຍັງແກ້ໄຂຍັງບໍ່ຕົກ ກໍຕ້ອງໄດ້ສືບຕໍ່ແຕ່ລະອັນແຕ່ລະຢ່າງ. ກໍຄືຜ່ານມານີ້ກໍຊ່ວຍເຫຼືອເລື່ອງ 194 ຂອງພະນັກງານບຳນານ ໝາກເຫັບຕົກ ແລ້ວກໍລົງໄປຜ່ານມານີ້. ມູນນິທິ ກໍຄືໂຕຂ້າພະເຈົ້າເອງ ກໍຈະສືບຕໍ່ ແລ້ວກໍຄຳໝັ້ນສັນຍານັ້ນກໍຖືວ່າຈະເຮັດໃຫ້ມັນດີທີ່ສຸດເທົ່າທີ່ແຮງທີ່ເຮັດໄດ້ ເຄື່ອນໄຫວໄດ້ ກໍຈະເຮັດຫຍັງກໍຢ່າ ຈະຕ້ອງທິດຊີ້ນຳຂອງພັກລັດ ໃຕ້ທິດຊີ້ນຳຂອງພັກລັດຖະບານ ຈະສືບຕໍ່ພັດທະນາຕົວເອງນະ ແລ້ວກໍເພື່ອລະດົມທຶນເຂົ້າມາໃຫ້ ບໍ່ວ່າແຕ່ການລົງທຶນ ບໍ່ວ່າແຕ່ໃນນາມຊ່ວຍເຫຼືອສັງຄົມ ກໍຊິພະຍາຍາມເຮັດໃຫ້ມັນດີທີ່ສຸດ ຕາມພາລະບົດບາດທີ່ພັກລັດເພິ່ນໄດ້ມອບໃຫ້ໜ້າທີ່ນັ້ນ. ນອກນີ້, ປະທານມູນນິທິຍັງໄດ້ຝາກຄວາມເປັນຫ່ວງເປັນໃຍໄປຍັງພໍ່ແມ່ປະຊາຊົນລາວບັນດາເຜົ່າ, ຈົ່ງພ້ອມກັນສະເຫຼີມສະຫຼອງບຸນປີໃໝ່ລາວຢ່າງມີຄວາມສຸກ ແລະ ຄຳນຶງເຖິງລະບຽບກົດໝາຍ, ທັງຮັກສາຮີດຄອງປະເພນີອັນດີງາມຂອງຊາດລາວໄວ້, ສະຫຼອງປີໃໝ່ຢ່າງມີຄວາມເປັນລະບຽບຮຽບຮ້ອຍ. ມາຂອງບຸນປີໃໝ່ລາວແມ່ນກ່ຽວຂ້ອງກັບຄວາມເປັນມາຂອງນາງສັງຂານ, ເຊິ່ງໃນອະດີດຕະການນານມາແລ້ວ, ໃນສະໄໝນັ້ນມີເຈົ້າຜູ້ຄອງເມືອງສະຫວັນອົງໜຶ່ງຊື່ ພະຍາກະບິນລະພົມ, ເປັນຄົນມີພູມປັນຍາສະຫຼາດ, ອາດຫານເກັ່ງກ້າ, ບໍ່ມີຜູ້ໃດມາທຽມໄດ້. ຢູ່ມາມື້ໜຶ່ງ, ບັນດາເສນາອາມາດໄດ້ຮູ້ຂ່າວວ່າມີຊາຍໜຸ່ມຄົນໜຶ່ງໃນໂລກມະນຸດ ສະຫຼາດຫຼັກແຫຼມ, ເປັນນັກປາດບັນດິດ, ຈຶ່ງເຊີນເຂົ້າມາໃນເມືອງສະຫວັນເພື່ອທ້າສະໝອງລອງປັນຍາ, ເຊິ່ງມີນາມວ່າ ທ້າວທຳມະບານກຸມານ, ເປັນບຸດຊາຍເສດຖີຄົນໜຶ່ງໃນໂລກມະນຸດ. ທ້າວໄດ້ສຶກສາຮ່ຳຮຽນຈົບວິຊາໄຕເພດ, ເປັນນັກປາດສະຫຼາດ, ຜູ້ມີປັນຍາຫຼັກແຫຼມເໜືອກວ່າເພື່ອນມະນຸດດ້ວຍກັນ, ສາມາດຮູ້ຮອດພາສາສັດຕ່າງໆ ໃນນັ້ນ ລວມທັງພາສານົກທຸກຊະນິດ. ເມື່ອມີຄົນມາຖາມບັນຫາໃດ, ບໍ່ວ່າຄະຕິໂລກ ຫຼື ຄະຕິທຳ, ສະຫວັນ, ໂລກມະນຸດ, ນະລົກ, ທ້າວທຳມະບານກຸມານຄົນນີ້ ເຂົາສາມາດແກ້ໄຂໝົດທຸກບັນຫາ. ພະຍາກະບິນລະພົມຈຶ່ງໄດ້ທ້າສະໝອງລອງປັນຍາກັບທ້າວທຳມະບານກຸມານ ໂດຍໄດ້ຕັ້ງຄຳຖາມສາມຂໍ້ຄື ສິລິ ຫຼື ລາສີຂອງຄົນເຮົາຢູ່ໃສ ໃນຕອນເຊົ້າ, ຕອນສວຍ ແລະ ຕອນແລງ? ເຊິ່ງໃຫ້ຄຳຕອບພາຍໃນ 7 ວັນ. ຖ້າຕອບບໍ່ໄດ້, ທ້າວທຳມະບານກຸມານຈະຖືກພະຍາກະບິນລະພົມຕັດຄໍ, ແລະ ໃນທາງກົງກັນຂ້າມ, ຖ້າທ້າວທຳມະບານກຸມານຕອບໄດ້, ພະຍາກະບິນລະພົມກໍຈະຍອມໃຫ້ຕັດຄໍເຊັ່ນດຽວກັນ. ຈາກນັ້ນ, ທ້າວທຳມະບານກຸມານຕ້ອງໄດ້ໃຊ້ສະໝອງຄິດຢ່າງໜັກ ເພື່ອຊອກຫາຄຳຕອບ, ແຕ່ກໍຊອກບໍ່ເຫັນ. ເມື່ອຮູ້ໂຕວ່າຈະຕ້ອງຖືກຕັດຄໍ, ຈຶ່ງຕັດສິນໃຈລັກໜີເຂົ້າປ່າໃຫຍ່ໄພສານ, ແລ້ວໄດ້ນັ່ງລົງກ້ອງຕົ້ນຕານຕົ້ນໜຶ່ງໃນກາງປ່າດົງ. ແຕ່ບັງເອີນໝີແຫ້ງສອງຜົວເມຍອາໄສຢູ່ເທິງຍອດຕານ ໄດ້ລົມກັນກ່ຽວກັບແຜນການຈະໄປກິນອາຫານໃນມື້ອື່ນ, ໂດຍເມຍຖາມຜົວວ່າ ມື້ອື່ນຈະໄປຫາກິນທາງໃດ? ແຫ້ງໂຕຜົວຕອບ, ມື້ອື່ນພວກເຮົາບໍ່ຕ້ອງບິນໄປຫາກິນໄກໃຫ້ເມື່ອຍປີກດອກ, ຖ້າກິນຊີ້ນມະນຸດຢູ່ເມືອງນີ້, ເພາະວ່າພະຍາກະບິນລະພົມຊິບິນລົງມາຕັດຄໍທ້າວທຳມະບານກຸມານ, ຍ້ອນວ່າຕອບບັນຫາເພິ່ນບໍ່ໄດ້. ແຫ້ງໂຕຜົວເວົ້າວ່າ, ຕອນເຊົ້າສິລິຂອງຄົນຢູ່ໜ້າ, ສະນັ້ນຕື່ນເຊົ້າມາ, ຄົນເຮົາຈຶ່ງພາກັນເອົານ້ຳສ່ວຍໜ້າລ້າງຕາ. ຕອນສວຍສິລິຂອງຄົນຢູ່ໜ້າເອິກ, ຄົນທັງຫຼາຍຈຶ່ງມັກເອົານ້ຳລູບໜ້າເອິກ ຫຼື ລ້າງສ່ວຍຕົນໂຕເລົາຄີງ. ແລະ ຕອນແລງສິລິຂອງຄົນຢູ່ຕີນ, ຄົນເຮົາຈຶ່ງພາກັນລ້າງຕີນໃຫ້ສະອາດກ່ອນເຂົ້ານອນ. ເມື່ອໄດ້ຍິນແນວນັ້ນ, ທ້າວທຳມະບານກຸມານທີ່ຮູ້ພາສານົກ ຈຶ່ງຮູ້ຄຳຕອບເຮັດໃຫ້ລອດຕາຍ ແລະ ພະຍາກະບິນລະພົມຕ້ອງຖືກຕັດຄໍຕາມສັນຍາ. ແຕ່ຍ້ອນເປັນຜູ້ມີລິດເດດເກັ່ງກ້າ, ຖ້າຫົວຂອງເພິ່ນ ແລະ ເລືອດຕົກລົງດິນ, ມັນຈະເປັນໄຟມາໄລກັນໄໝ້ໂລກ. ຖ້າໂຍນຫົວຂອງພະຍາກະບິນລະພົມຂຶ້ນສູ່ເວຫາ, ກໍຈະໄໝ້ອາກາດ ເຮັດໃຫ້ມວນມະນຸດ ແລະ ສັດສາວາສິ່ງໝົດອາກາດຫາຍໃຈ. ຖ້າໂຍນລົງນ້ຳກໍຈະເຮັດໃຫ້ແມ່ນ້ຳຄົງຄາມະຫາສະໝຸດເຫືອດແຫ້ງ ເກີດໄພພິບັດທົ່ວໂລກ. ດັ່ງນັ້ນ, ກ່ອນຈະຖືກຕັດຄໍ, ພະຍາກະບິນລະພົມຈຶ່ງເອີ້ນເອົາທິດາ ຫຼື ລູກສາວທັງເຈັດມາພົບ ໄດ້ແກ່ ໜຶ່ງ ພະນາງທຸງສາເທວີ ວັນອາທິດ, ພາຫະນະຂີ່ຄຸດ, ສອງ ພະນາງໂຄລະຄະເທວີ ວັນຈັນ, ພາຫະນະຂີ່ເສືອໂຄ່ງ, ສາມ ພະນາງຮາກສາເທວີ ວັນອັງຄານ, ພາຫະນະຂີ່ໝູ, ສີ່ ພະນາງມົນທາເທວີ ວັນພຸດ, ພາຫະນະຂີ່ມ້າ ຫຼື ລໍ, ຫ້າ ພະນາງກິລິນີເທວີ ວັນພະຫັດ, ພາຫະນະຂີ່ຊ້າງ, ຫົກ ພະນາງກິມິທາເທວີ ວັນສຸກ, ພາຫະນະຂີ່ຄວາຍ, ເຈັດ ພະນາງມະໂຫທອນເທວີ ວັນເສົາ, ພາຫະນະຂີ່ນົກຍູງ. ຈາກນັ້ນຜູ້ເປັນພໍ່ຈຶ່ງສັ່ງຄວາມວ່າ ຕອນພໍ່ຖືກຕັດຄໍ ໃຫ້ພວກລູກເອົາຜ້າພານທອງຄຳມາຮອງຮັບ, ບໍ່ໃຫ້ເລືອດ ແລະ ຫົວຂອງພໍ່ຕົກລົງດິນ. ຈາກນັ້ນໃຫ້ເອົາໄປໄວ້ຢູ່ຖ້ຳເຂົາສຸເມນ ພູເຂົາໄກລາດ. ເມື່ອເຖິງເດືອນ 5 ລະດູຟ້າລ່ວງ ຫຼື ຕຸດສົງການປີໃດ, ຖ້າສັງຂານລ່ວງຖືກວັນໃດ ໃຫ້ລູກສາວປະຈຳວັນນັ້ນ ຫຼື ນາງສັງຂານຂີ່ສັດພາຫະນະຂອງຕົນໄປແຫ່ເອົາຫົວພໍ່ອອກມາຈາກຖ້ຳ ເພື່ອມາຫົດສົງດ້ວຍນ້ຳອົບນ້ຳຫອມໃຫ້ສະອາດ, ແລ້ວຈຶ່ງເອົາໄປໄວ້ບ່ອນເກົ່າ. ຍ້ອນແນວນັ້ນເອງ, ເມື່ອຮອດຕຸດສົງການປີໃໝ່ລາວແຕ່ລະປີ, ປະຊາຊົນເຮົາຈຶ່ງເອົານ້ຳອົບນ້ຳຫອມ ຫຼື ນ້ຳດອກໄມ້ໄປຫົດສົງພະພຸດທະຮູບ, ຫົດສົງພໍ່ແມ່ເຖົ້າແກ່ ຄູບາອາຈານ ແລະ ຍາດພີ່ນ້ອງເພື່ອນຝູງ ເພື່ອຄວາມເປັນສິລິມຸງຄຸນ ສືບຕໍ່ກັນມາຈົນເຖິງປັດຈຸບັນນີ້. ບຸນປີໃໝ່ລາວຈຸລະສັງກາດ 1388 ໃນປີນີ້, ເຊິ່ງນາງສັງຂານແມ່ນກົງກັບວັນອັງຄານ ຖືກນາງຮັກສາເທວີ ລູກສາວຜູ້ທີສາມຂອງພະຍາກະບິນລະພົມ ສະເດັດຂີ່ໝູເປັນພາຫະນະ, ມືຂວາຖືຫອກສາມງ່າມ, ມືຊ້າຍຖືທະນູ ແລະ ຊົງສະເຫວີຍເລືອດ, ເຊິ່ງມີການທຳນາຍວ່າໃຫ້ລະວັງເລື່ອງອຸບັດຕິເຫດ ຫຼື ຄວາມຂັດແຍ່ງ. ເກນນ້ຳຝົນ ກຽມຮັບມືໄພແລ້ງ. ປີນີ້ເກນນ້ຳຕົກລາສີທາດໄຟທຳນາຍວ່ານ້ຳໜ້ອຍ. ຈາກຝົນທັງໝົດ 500 ຫ່າ ຈະຕົກລົງມາສູ່ໂລກມະນຸດພຽງແຕ່ 50 ຫ່າເທົ່ານັ້ນ. ຄວນກຽມຮັບມືສະພາບອາກາດຮ້ອນ ແລະ ວາງແຜນການຊົມໃຊ້ນ້ຳຢ່າງປະຢັດ. ເກນກະສິກຳ ລະວັງສັດຕູພືດທຳລາຍເຄື່ອງປູກຂອງຝັງ. ພືດພັນເຂົ້າກ້າໃນນາຈະຖືກບົ້ງ ແລະ ແມງໄມ້ບຽດບຽນທຳລາຍ. ຜົນຜະລິດຈະຕົກຢູ່ໃນເກນໄດ້ເຄິ່ງໜຶ່ງເສຍເຄິ່ງໜຶ່ງ. ຊາວກະສິກອນຕ້ອງກຽມວິທີການປ້ອງກັນຢ່າງຮັດກຸມ. ບຸນປີໃໝ່ລາວ ຫຼາຍຄົນເຂົ້າໃຈຜິດວ່າເປັນການປ່ຽນ ພ.ສ. ແຕ່ຖືກຕ້ອງແທ້ ແມ່ນເປັນບຸນປ່ຽນ ຈ.ສ. ສ່ວນ ພ.ສ. ແມ່ນຈະປ່ຽນໃນເດືອນວິສາຂະບູຊາ ຫຼື ເດືອນ 6 ເພັງ. ສະນັ້ນຄວນຂຽນວ່າ ສະບາຍດີປີໃໝ່ ຈ.ສ. 1388 ຈຶ່ງຖືກຕ້ອງຕາມຮີດຄອງລາວແທ້. ພິທີດັ່ງກ່າວໄດ້ຈັດຂຶ້ນທີ່ຫ້ອງວ່າການແຂວງ ໂດຍການເປັນປະທານຂອງທ່ານ ພອນແກ້ວ ຂຸນພົນ ຮອງເລຂາຄະນະບໍລິຫານງານພັກແຂວງວຽງຈັນ, ຜູ້ຊີ້ນຳວຽກງານການເມືອງແນວຄິດ, ວຽກພັກພະນັກງານ, ມີທ່ານນາງ ຈັນທະຄອນ ສີອຳພອນ ຫົວໜ້າຄະນະໂຄສະນາອົບຮົມແຂວງວຽງຈັນ, ມີເລຂາໜ່ວຍພັກອ້ອມຂ້າງ, ຄະນະໜ່ວຍພັກ, ພ້ອມດ້ວຍສະມາຊິກພັກພາຍໃນໜ່ວຍພັກດັ່ງກ່າວເຂົ້າຮ່ວມ. ໃນພິທີ, ທ່ານ ສຸວັນຄຳ ອິນທິກຳລັງ ຫົວໜ້າຂະແໜງພັກຄະນະຈັດຕັ້ງແຂວງວຽງຈັນ ໄດ້ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກແຂວງວຽງຈັນ ວ່າດ້ວຍການຕົກລົງບົ່ງຕົວແຕ່ງຕັ້ງ ທ່ານນາງ ມະນີຈັນ ທຳມະໂຄດ ເປັນເລຂາໜ່ວຍພັກຮາກຖານ ຄະນະໂຄສະນາອົບຮົມແຂວງວຽງຈັນ ແລະ ບົ່ງຕົວແຕ່ງຕັ້ງທ່ານນາງ ຫັງລີ ແກ້ວວິໄລສັກ ເປັນຮອງເລຂາໜ່ວຍພັກຮາກຖານຄະນະໂຄສະນາອົບຮົມແຂວງວຽງຈັນ ໃຫ້ກຽດມອບມະຕິຕົກລົງໃຫ້ທັງສອງທ່ານດັ່ງກ່າວ ໂດຍແມ່ນທ່ານ ພອນແກ້ວ ຂຸນພົນ ພ້ອມທັງມີຄຳເຫັນໂອ້ລົມໃຫ້ຄະນະໜ່ວຍພັກຮາກຖານຄະນະໂຄສະນາອົບຮົມແຂວງ ຕ້ອງໄດ້ເອົາໃຈໃສ່ປະຕິບັດຫຼັກການພື້ນຖານຂອງພັກ ເປັນຕົ້ນແມ່ນ ຫຼັກການລວມສູນປະຊາທິປະໄຕ, ເອົາໃຈໃສ່ໃນການຍົກສູງບົດບາດການນຳພາຂອງການຈັດຕັ້ງພັກ ແລະ ຄວາມເປັນແບບຢ່າງນຳໜ້າຂອງສະມາຊິກພັກ, ສ້າງຄວາມອາດສາມາດໃນການນຳພາຂອງຄະນະໜ່ວຍພັກ ເພື່ອບັນລຸຄາດໝາຍທີ່ມະຕິກອງປະຊຸມໃຫຍ່ຂອງພັກແຕ່ລະຂັ້ນກຳນົດໄວ້ຢ່າງແຂງແຮງ, ຈັດຕັ້ງແບ່ງວຽກ, ແບ່ງງານ, ແບ່ງຄວາມຮັບຜິດຊອບພາຍໃນຄະນະພັກຄືນໃໝ່ໃຫ້ລະອຽດ, ຈະແຈ້ງບົນພື້ນຖານ, ເຄື່ອນໄຫວຖືກຕ້ອງຕາມພາລະບົດບາດຂອງໃຜລາວ, ຫຼີກເວັ້ນຄວາມຮັບຜິດຊອບລວມໆ, ບໍ່ແຈ້ງພາລະບົດບາດຊ້ຳຊ້ອນ. ພ້ອມກັນນັ້ນ, ເມື່ອໝູ່ຄະນະການຈັດຕັ້ງກໍຄືຂັ້ນເທິງມອບໝາຍໃຫ້ຮັບຜິດຊອບ, ຕ້ອງເຊີດຊູຄວາມເປັນເຈົ້າການຕໍ່ໜ້າທີ່ການເມືອງ, ທຸ່ມເທເຫື່ອແຮງ, ສະຕິປັນຍາ, ຄວາມຮູ້ຄວາມສາມາດ, ມີຄວາມເສຍສະຫຼະ ແລະ ຄວາມສາມັກຄີພາຍໃນໃຫ້ໜັກແໜ້ນ, ເພື່ອເຮັດສຳເລັດໜ້າທີ່ທີ່ຖືກມອບໝາຍ, ຍຶດໝັ້ນ ແລະ ປະຕິບັດຢ່າງເຂັ້ມງວດບັນດາຫຼັກການ, ລະບອບ, ແບບແຜນ, ວິທີນຳພາ, ວິທີເຮັດວຽກຂອງພັກ ພາຍໃຕ້ການຊີ້ນຳບັນຊາ ແລະ ຄຸ້ມຄອງຫົວໜ້າດຽວກັນ, ທັງຄວາມຮັບຜິດຊອບໂດຍກົງຕໍ່ຜົນໄດ້, ຜົນເສຍຂອງໜ້າທີ່ວຽກງານທີ່ຖືກມອບໝາຍ, ໃຫ້ຂຸ້ນຂ້ຽວຄົ້ນຄວ້າ, ຈັດວາງສັບຊ້ອນພະນັກງານລັດຖະກອນ ເຂົ້າໃສ່ບັນດາໜ້າວຽກຂອງແຕ່ລະຂະແໜງການຂອງຕົນຕາມເງື່ອນໄຂຕົວຈິງ, ຕິດພັນກັບການກຳນົດພາລະບົດບາດ, ສິດໜ້າທີ່ຂອງການຈັດຕັ້ງ, ເປັນເສນາທິການໃຫ້ແກ່ຄະນະປະຈຳພັກແຂວງ. ພ້ອມນັ້ນກໍຕ້ອງໄດ້ຮ່າງເປັນມະຕິຕົກລົງຂອງຄະນະໜ່ວຍພັກ ເພື່ອເປັນບ່ອນອີງໃນການເຄື່ອນໄຫວຈັດຕັ້ງປະຕິບັດໜ້າທີ່ວຽກງານຢ່າງຖືກຕ້ອງສອດຄ່ອງ. ຕ້ອງສຶກສາອົບຮົມວຽກງານການເມືອງແນວຄິດໃຫ້ສະມາຊິກພັກ, ພະນັກງານລັດຖະກອນຂອງຕົນໄດ້ຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງ, ມີຄວາມສາມັກຄີ ແລະ ເປັນເອກະພາບສູງໃນການປັບປຸງກົງຈັກການຈັດຕັ້ງໃນຄັ້ງນີ້. ໃນຕອນຄ່ຳຂອງວັນທີ 8 ເມສາ 2026 ສະຖານເອກອັກຄະລັດຖະທູດແຫ່ງ ສປປ ລາວ ປະຈຳ ສສ ຫວຽດນາມ ໄດ້ຈັດງານສົ່ງທ້າຍປີເກົ່າ ແລະ ຕ້ອນຮັບປີໃໝ່ລາວທີ່ນະຄອນຫຼວງຮ່າໂນ້ຍ. ໂອກາດນີ້ ທ່ານນາງ ຄຳເພົາ ເອິນທະວັນ ເອກອັກຄະລັດຖະທູດລາວປະຈຳຫວຽດນາມ ໄດ້ກ່າວຄຳເຫັນບາງຕອນວ່າ, ປີໃໝ່ລາວປີນີ້ແມ່ນຈັດຂຶ້ນໃນລະຫວ່າງວັນທີ 14 ຫາ 15 ເມສາ, ເຊິ່ງເປັນບຸນປະເພນີທີ່ສືບທອດກັນມາແຕ່ບູຮານນະການ, ຕິດພັນກັບວິຖີຊີວິດ ແລະ ຮີດຄອງປະເພນີອັນດີງາມຂອງລາວ. ງານບຸນປີໃໝ່ລາວກໍມີຄວາມໝາຍຄວາມສຳຄັນຄືກັບງານບຸນປີໃໝ່ຫວຽດນາມ, ຖືເປັນປາງບຸນໃຫຍ່ປະຈຳຊາດ, ທັງເປັນໂອກາດໃຫ້ສະມາຊິກຄອບຄົວໄດ້ເຕົ້າໂຮມກັນຢ່າງມີຄວາມສຸກ ເພື່ອອວຍພອນສິ່ງດີໆໃຫ້ກັນແລະກັນ, ເປັນການອະນຸລັກຮັກສາຮີດຄອງປະເພນີວັດທະນະທຳອັນດີງາມຂອງຊາດໄວ້ ໃຫ້ຄົງຢູ່ຕະຫຼອດໄປ. ປີ 2026 ເປັນປີທີ່ມີຄວາມໝາຍສຳຄັນຂອງສອງປະເທດ ລາວ ແລະ ຫວຽດນາມ, ເປັນປີທີ່ສອງປະເທດໄດ້ມີຄວາມເອກອ້າງທະນົງໃຈຕໍ່ຜົນສຳເລັດອັນຈົບງາມ ຍິ່ງໃຫຍ່ຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກຄອມມູນິດຫວຽດນາມ. ສອງປະເທດໄດ້ສຸມໃສ່ການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຂອງຕົນໃຫ້ປະສົບຜົນສຳເລັດຕາມເປົ້າໝາຍທີ່ວາງໄວ້. ໃນໂອກາດປີໃໝ່ລາວ, ທ່ານທູດໄດ້ອວຍພອນປີໃໝ່ໃຫ້ບັນດາສະຫາຍການນຳພັກລັດຫວຽດນາມ ແລະ ແຂກທີ່ເຂົ້າຮ່ວມ ຈົ່ງມີສຸຂະພາບແຂງແຮງ, ມີພະລານາໄມທີ່ສົມບູນ, ມີຜົນສຳເລັດອັນໃໝ່ໃນໜ້າທີ່ວຽກງານ, ມີຄວາມຜາສຸກໃນຊີວິດສ່ວນຕົວ ແລະ ຄອບຄົວທຸກປະການຕະຫຼອດປີໃໝ່. ນອກຈາກນີ້, ໃນວັນທີ 7 ເມສາ 2026 ທີ່ສຳນັກງານສະຖານເອກອັກຄະລັດຖະທູດລາວໃນນະຄອນຫຼວງຮ່າໂນ້ຍ ໄດ້ສືບຕໍ່ຕ້ອນຮັບການເຂົ້າຢ້ຽມອວຍພອນເນື່ອງໃນໂອກາດປີໃໝ່ລາວ ຈສ 1388 ຈາກຄະນະຜູ້ແທນບັນດາກະຊວງ, ອົງການຈັດຕັ້ງມະຫາຊົນ, ສະຖານການສຶກສາຂອງຫວຽດນາມ ແລະ ນັກສຶກສາລາວທີ່ກຳລັງສຶກສາຮ່ຳຮຽນຢູ່ປະເທດຫວຽດນາມ, ໂດຍການໃຫ້ກຽດຕ້ອນຮັບຂອງທ່ານນາງ ຄຳເພົາ ເອິນທະວັນ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງ ສປປ ລາວ ປະຈຳ ສສ ຫວຽດນາມ ພ້ອມດ້ວຍຄະນະນຳສະຖານທູດລາວ. ການເຂົ້າອວຍພອນປີໃໝ່ປະຈຳຊາດຂອງລາວມີຄື ກະຊວງປ້ອງກັນປະເທດແຫ່ງ ສສ ຫວຽດນາມ, ຄະນະໂຄສະນາສຶກສາ ແລະ ຂົນຂວາຍສູນກາງ, ກະຊວງວັດທະນະທຳ, ກິລາ ແລະ ທ່ອງທ່ຽວ, ສຳນັກງານຂ່າວສານຫວຽດນາມ, ຫ້ອງວ່າການສູນກາງພັກຄອມມູນິດຫວຽດນາມ, ສູນກາງສະຫະພັນແມ່ຍິງຫວຽດນາມ, ສະຫະພັນບັນດາການຈັດຕັ້ງມິດຕະພາບຮ່າໂນ້ຍ, ສະມາຄົມສະຫະພັນຊາວໜຸ່ມຫວຽດນາມ. ນອກນັ້ນຍັງມີກະຊວງສຶກສາ ແລະ ກໍ່ສ້າງ, ກະຊວງຍຸຕິທຳແຂວງເຊີນລາ, ແຂວງຮຶງອຽນ, ວາລະສານກໍ່ສ້າງພັກແຂວງກວາງບິງ, ແຂວງດຽນບຽນ, ແຂວງລາວກາຍ, ໂຮງໝໍທະຫານສູນກາງ 108, ສະຖານການສຶກສາ ແລະ ວິສາຫະກິດຈຳນວນໜຶ່ງຂອງຫວຽດນາມ ແລະ ນັກສຶກສາລາວທີ່ສຶກສາຮ່ຳຮຽນຢູ່ໃນນະຄອນຫຼວງຮ່າໂນ້ຍ ເຂົ້າມາອວຍພອນດ້ວຍບັນຍາກາດອັນອົບອຸ່ນ ແລະ ຫ້ອງການສຶກສາທິການ ແລະ ກິລາເມືອງຫາດຊາຍຟອງ ຮ່ວມກັບບໍລິສັດສວນວັດທະນະທຳຊຽງຄວນ ຈຳກັດຜູ້ດຽວ ໄດ້ຈັດງານພົບປະແຂ່ງຂັນສິລະປະວັນນະຄະດີ ນັກຮຽນສາມັນທົ່ວເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ປະຈຳສົກຮຽນ 2025 ຫາ 2026 ໃນລະຫວ່າງວັນທີ 26 ຫາ 27 ກຸມພາ ທີ່ສວນວັດທະນະທຳຊຽງຄວນ, ເຊິ່ງການແຂ່ງຂັນດັ່ງກ່າວແມ່ນປະຕິບັດຕາມຫຼັກສູດໂຄງການເຄື່ອນໄຫວກິດຈະກຳຂອງນັກຮຽນສາມັນ ໃຫ້ຄົບຖ້ວນຕາມສາມລັກສະນະ ຫ້າຫຼັກມູນການສຶກສາ ແລະ ປະກອບເຂົ້າກັບວິຊາສິລະປະດົນຕີ ເພື່ອເຮັດໃຫ້ກິດຈະກຳການຮຽນການສອນໄດ້ຮັບຄວາມສົນໃຈຈາກນ້ອງນັກຮຽນ ແລະ ມວນຊົນຕ່າງໆ, ໂດຍສະເພາະແມ່ນກິດຈະກຳເຄື່ອນໄຫວຢູ່ນອກສະຖານທີ່ ເພື່ອສ້າງບັນຍາກາດຄວາມມ່ວນຊື່ນ ແລະ ແຮງຈູງໃຈນິຍົມຈາກມວນຊົນ ທີ່ໄດ້ຮັບຊົມການສະແດງສິລະປະທາງດ້ານດົນຕີ, ສຽງເພງ, ຂັບລຳ ແລະ ບົດຟ້ອນມ່ວນໆ ຈາກແຕ່ລະໂຮງຮຽນ ທີ່ນຳມາສະແດງໃນເວທີຢ່າງຄຶກຄື້ນ ແລະ ທີ່ສຳຄັນແມ່ນເພື່ອຊຸກຍູ້ສົ່ງເສີມພັດທະນາວຽກງານການສຶກສາກິລາໃຫ້ບັນລຸຕາມເປົ້າໝາຍ, ໄປພ້ອມກັບການອະນຸລັກຮັກສາໄດ້ທາງດ້ານມູນເຊື້ອ ແລະ ວັດທະນະທຳອັນດີງາມຂອງຊາດຂອງເຜົ່າ ໃຫ້ຍືນຍົງ, ຕິດພັນກັບການຄັດເລືອກຕົວແທນສິລະປະວັນນະຄະດີນັກຮຽນສາມັນ ຕາງໜ້າຂັ້ນເມືອງເພື່ອເຂົ້າຮ່ວມສະແດງຢູ່ຂັ້ນນະຄອນຫຼວງວຽງຈັນ ແລະ ການແຂ່ງຂັນຄັ້ງນີ້ ມີໂຮງຮຽນເຂົ້າຮ່ວມທັງໝົດ 89 ແຫ່ງ, ປະກອບມີໂຮງຮຽນປະຖົມ 58 ແຫ່ງ, ມັດທະຍົມຕອນຕົ້ນ 17 ແຫ່ງ ແລະ ແລະ ມັດທະຍົມສຶກສາຕອນປາຍ 14 ແຫ່ງ, ເຊິ່ງປະກອບໃນສາມລາຍການແຂ່ງຂັນຄື ຮ້ອງເພງ, ຂັບລຳ ແລະ ຟ້ອນລວມໝູ່. ຜ່ານການແຂ່ງຂັນສຳເລັດໃນ 2 ວັນ, ສາມາດປະກາດຜົນ ແລະ ມອບຂັນລາງວັນທີ 1, ທີ 2 ແລະ ທີ 3 ຄື ຊັ້ນປະຖົມ ປ.5 ປະເພດຮ້ອງເພງທີ 1 ໄດ້ແກ່ໂຮງຮຽນປະຖົມຫອມສະຫວັນ, ທີ 2 ປະຖົມທ່າເດື່ອ ແລະ ທີ 3 ແມ່ນໂຮງຮຽນປະຖົມສີຖານໃຕ້. ປະເພດຂັບລຳທີ 1 ແມ່ນຕົກເປັນຂອງໂຮງຮຽນປະຖົມຫອມສະຫວັນ, ທີ 2 ປະຖົມແສງສຸລີ ແລະ ທີ 3 ປະຖົມ KNC. ສ່ວນປະເພດຟ້ອນລວມໝູ່ທີ 1 ໄດ້ແກ່ໂຮງຮຽນປະຖົມ KNC, ທີ 2 ປະຖົມວຽງສະຫວັນ 2 ແລະ ທີ 3 ປະຖົມພົງສະຫວັນ. ສຳລັບຊັ້ນມັດທະຍົມຕອນຕົ້ນ ປະເພດຮ້ອງເພງທີ 1 ໂຮງຮຽນແມ່ນຕົກເປັນຂອງ ມສ KNC, ທີ 2 ມສ ສາລະຄຳ ແລະ ທີ 3 ມສ ໄຊປັນຍາ. ປະເພດຂັບລຳທີ 1 ແມ່ນຕົກເປັນຂອງ ມສ ຫອມສະຫວັນ, ທີ 2 ມສ ສາລະຄຳ ແລະ ທີ 3 ມສ ສິມມະໂນ ແລະ ປະເພດຟ້ອນລວມໝູ່ທີ 1 ແມ່ນຕົກເປັນຂອງໂຮງຮຽນ ມສ ແສງສະຫວັນ 2, ທີ 2 ມສ KNC ແລະ ທີ 3 ມສ ສາລະຄຳ. ສ່ວນການແຂ່ງຂັນໃນຊັ້ນມັດທະຍົມສຶກສາຕອນປາຍ ປະເພດຮ້ອງເພງທີ 1 ໄດ້ແກ່ໂຮງຮຽນ ມສ ດົງຄຳຊ້າງ, ທີ 2 ມ.ປາຍ ບໂອ ແລະ ທີ 3 ມ.ປາຍ ບ້ານຫ້ອມ. ໃນຂະນະທີ່ປະເພດຂັບລຳທີ 1 ຕົກເປັນຂອງ ມສ ຫອມສະຫວັນ, ທີ 2 ມສ ສິມມະໂນ ແລະ ທີ 3 ມສ ສາລະຄຳ. ສ່ວນລາງວັນຊະນະເລີດປະເພດຟ້ອນລວມໝູ່ທີ 1 ຕົກເປັນຂອງໂຮງຮຽນ ມສ ມະຍຸລີ ໃນບົດຟ້ອນປາສາດຫີນວັດພູ ມໍລະດົກໂລກ, ມໍລະດົກຂອງລາວ ແຊ້ມເກົ່າ, ທີ 2 ແມ່ນ ມສ KNC ໃນບົດຟ້ອນສວນມັນຕົ້ນຊົນເຜົ່າຫໍ້ ແລະ ທີ 3 ແມ່ນ ມ.ປາຍ ບ້ານຫ້ອມ ໃນບົດຟ້ອນຊື່ລາວດັງກ້ອງທົ່ວໂລກາ. ໃຫ້ການເຂົ້າຮ່ວມຮັບຊົມ ແລະ ມອບຂັນລາງວັນຄັ້ງນີ້ ມີທ່ານ ຄຳແກ້ວ ມະຫາໄຊ ຮອງປະທານຄະນະກຳມະການປົກຄອງເມືອງຫາດຊາຍຟອງ, ທ່ານ ສອນປະສິດ ສຸວັນນະເມືອງ ປະທານແນວລາວສ້າງຊາດເມືອງ, ທ່ານ ສົມສີ ເທບພະວົງ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງຫາດຊາຍຟອງ, ທ່ານນາງ ສອຍສຸດາ ອິນເມືອງໄຊ ປະທານບໍລິສັດວັດທະນະທຳຊຽງຂວາງ ຈຳກັດຜູ້ດຽວ, ທັງເປັນຜູ້ໃຫ້ການສະໜັບສະໜູນສະຖານທີ່ຈັດງານ ແລະ ເງິນສົດລວມມູນຄ່າ 30 ລ້ານກີບ. ປະໄຕປະຊາຊົນລາວ ຖະແຫຼງຜົນສຳເລັດການຈັດງານມະຫາກຸສົນຍິ່ງໃຫຍ່ລະດັບຊາດ ຄື ບຸນສະຫຼອງພະໄຕປິດົກລາວ, ພິທີຫົດສົງມະຫາເຖລາພິເສກ ປະທານສູນກາງອົງການພຸດທະສາສະໜາສຳພັນລາວອົງທີ 7, ຫົດສົງເຖລາພິເສກຄະນະສົງທີ່ຈັດທຳພະໄຕປິດົກລາວ ແລະ ສະຫຼອງເປີດອາຄານສຳນັກງານປະທານສົງສູນກາງອົງການພຸດທະສາສະໜາສຳພັນລາວຫຼັງໃໝ່ ແມ່ນໄດ້ສຳເລັດລົງດ້ວຍຜົນສຳເລັດອັນຈົບງາມ ໃນລະຫວ່າງວັນທີ 26 ຫາ 31 ມັງກອນທີ່ຜ່ານມາ, ໂດຍການເຂົ້າຮ່ວມຖະແຫຼງຂ່າວຂອງພະອາຈານອະທິປະໄຕ ໄມຕີຈິດ ຮອງປະທານສູນກາງອົງການພຸດທະສາສະໜາສຳພັນລາວ, ຫົວໜ້າຫ້ອງການບໍລິຫານງານສູນກາງອົງການພຸດທະສາສະໜາສຳພັນລາວ, ພະອາຈານບຸນທະວີ ປະສິດທິສັກ ຮອງປະທານສູນກາງອົງການພຸດທະສາສະໜາສຳພັນລາວ, ຫົວໜ້າກຳມາທິການສາທາລະນຸປະການ ແລະ ທ່ານຮອງຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ. ໃນນີ້ ພະອາຈານໃຫຍ່ອະທິປະໄຕ ໄມຕີຈິດ ໄດ້ກ່າວວ່າ ງານມະຫາກຸສົນຍິ່ງໃຫຍ່ລະດັບຊາດ ໄດ້ເລີ່ມຕົ້ນຂຶ້ນໃນມື້ວັນທີ 26 ມັງກອນ ໂດຍມີພິທີແຫ່ພະໄຕປິດົກລາວ ຈາກສວນເຈົ້າຟ້າງຸ່ມສູ່ເດີ່ນພະທາດຫຼວງ ໂດຍມີຂະບວນລົດທີ່ປະດັບປະດາຢ່າງຈົບງາມ, ລວມມີຂະບວນພະພຸດທະຮູບ ແລະ ພະໄຕປິດົກ 90 ຫົວ, ເຊິ່ງໄດ້ສະທ້ອນໃຫ້ເຫັນເຖິງຄວາມສາມັກຄີຂອງປວງຊົນລາວບັນດາເຜົ່າ ທີ່ຮ່ວມກັນນຸ່ງຊຸດປະຈຳເຜົ່າ ເດີນຂະບວນຢ່າງສະຫງ່າງາມ ເພື່ອນ້ອມຮັບເອົາພະທຳຄຳສອນອັນບໍລິສຸດຂອງພະສຳມາສຳພຸດທະເຈົ້າ ເປັນຄັງບັນຍາຍ ແລະ ຫຼັກໄຊໃນການດຳເນີນຊີວິດ. ນັບແຕ່ວັນທີ 27 ຫາວັນທີ 29 ມັງກອນ, ພຸດທະສາສະນິກະຊົນໄດ້ຮ່ວມກັນສູດສາທະຍາຍພະໄຕປິດົກລາວຕະຫຼອດທັງວັນ. ຈຸດເດັ່ນຂອງພິທີແມ່ນການປາຖະກະຖາທຳໃນຕອນຄ່ຳຂອງມື້ວັນທີ 29 ມັງກອນ ໂດຍພະອາຈານມະຫາອຸດອນ ອະນຸດຕະໂລ ຫົວໜ້າຜູ້ຈັດທຳພະໄຕປິດົກລາວ ທີ່ໄດ້ເນັ້ນໜັກເຖິງຄຸນຄ່າຂອງພະໄຕປິດົກ ໃນຖານະຮາກຖານທາງຈິລິຍະທຳ ແລະ ວັດທະນະທຳທີ່ຫຼໍ່ຫຼອມຈິດໃຈຄົນລາວ ໃຫ້ມີຄວາມເມດຕາ ແລະ ສາມັກຄີ. ສ່ວນໃນວັນທີ 30 ກໍໄດ້ມີພິທີຫົດສົງເຖລາພິເສກ ຖວາຍນາມະຍົດແກ່ພະສົງ 13 ອົງ ເຊິ່ງເປັນຄະນະຈັດທຳພະໄຕປິດົກລາວ ເພື່ອເປັນການຍົກຍ້ອງສັນລະເສີນຜົນງານອັນໃຫຍ່ຫຼວງໃນການຮຽບຮຽງຄຳສອນ. ພ້ອມນັ້ນຍັງໄດ້ມີພິທີຍົກຍອດສໍຟ້າອາຄານສຳນັກງານອົງການພຸດທະສາສະໜາສຳພັນລາວຫຼັງໃໝ່ ເພື່ອຄວາມເປັນສິລິມົງຄົນ. ສ່ວນໃນວັນທີ 31 ມັງກອນ ໄດ້ມີພິທີຫົດສົງມະຫາເຖລະພິເສກ ສະຖາປະນາພະອາຈານໃຫຍ່ ມະຫາເວດ ມະເສໄນ ຂຶ້ນດຳລົງຕຳແໜ່ງເປັນປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ອົງທີ 7. ພະອາຈານໃຫຍ່ໄດ້ຮັບຄຳຊົມເຊີຍຢ່າງສູງສົ່ງ ໃນຖານະຜູ້ນຳພາທີ່ມີສີລາຈາລິວັດອັນງົດງາມ ແລະ ເປັນກຳລັງຫຼັກໃນການສ້າງສາພັດທະນາວົງການສົງລາວ. ນອກນີ້ຍັງໄດ້ເປີດອາຄານສຳນັກງານປະທານສົງສູນກາງຫຼັງໃໝ່ຢ່າງເປັນທາງການ. ຂໍອະນຸໂມທະນາຄວາມຂອບໃຈມາທາງການນຳພາກລັດ, ພະນະທ່ານນາຍົກລັດຖະມົນຕີ, ພະນະທ່ານປະທານສູນກາງແນວລາວສ້າງຊາດ, ການນຳພາກລັດຂັ້ນນະຄອນຫຼວງ, ການຈັດຕັ້ງເຈົ້າໜ້າທີ່ບ້ານເມືອງທີ່ຮັກສາຄວາມປອດໄພຮຽບຮ້ອຍຕະຫຼອດໄລຍະ 6 ຄືນ 7 ມື້ ໃນການດູແລຄວາມປອດໄພໃຫ້ກັບວຽກງານສະເຫຼີມສະຫຼອງດັ່ງກ່າວໄດ້ຢ່າງສົມບູນແບບ ໂດຍບໍ່ມີເຫດໄພທັງຫຼາຍ. ຂອບໃຈທຸກພາກສ່ວນ, ພິເສດຂອບໃຈຄອບຄົວການນຳ, ຍາປ້າໃຫຍ່ ພັນລະຍາປະທານປະເທດ, ຍາປ້າ ພັນລະຍານາຍົກລັດຖະມົນຕີ ພ້ອມດ້ວຍຄອບຄົວການນຳຂັ້ນສູນກາງ, ຂັ້ນທ້ອງຖິ່ນ ທີ່ຕະຫຼອດເຖິງຫ້າງຮ້ານທຸລະກິດການງານທີ່ໄດ້ໃຫ້ການສະໜັບສະໜູນທາງດ້ານວຽກງານ, ທາງດ້ານຈະຕຸປັດໄຈໃນການສະໜັບສະໜູນງານດັ່ງກ່າວນີ້ ໃຫ້ໄດ້ຮັບຜົນສຳເລັດໄດ້ໂດຍດີ. ຂອບໃຈມາຍັງພໍ່ແມ່ປະຊາຊົນລາວບັນດາເຜົ່າ ທີ່ໄດ້ໃຫ້ຄວາມສົນໃຈ, ໃຫ້ການຮ່ວມມືເຂົ້າຮ່ວມໃນງານພິທີຢ່າງແໜ້ນໜາຜາຄັ່ງເນາະ, ໂດຍສະເພາະແມ່ນພິທີການແຫ່ພະໄຕປິດົກ, ພິທີການຫົດສົງເຖລາພິເສກ ແລະ ພິທີການສະເຫຼີມສະຫຼອງກຸຕິປະທານສົງ ຖືວ່າເປັນມວນຊົນສັດທາ, ມະຫາສັດທາອັນແຮງກ້າໃນຮີດຄອງປະເພນີ ແລະ ວັດທະນະທຳອັນດີງາມ ແລະ ຄຳສອນໃນບໍວອນພະພຸດທະສາສະໜາ. ຂອບໃຈພິເສດສື່ມວນຊົນທຸກພາກສ່ວນທີ່ໄດ້ປະກອບສ່ວນໃນການໂຄສະນາປະຊາສຳພັນຕັ້ງແຕ່ກ່ອນມື້ເລີ່ມງານ, ຕະຫຼອດໃນໄລຍະກຳລັງເລີ່ມງານ, ກຳລັງດຳເນີນງານ ແລະ ຕະຫຼອດມາເຖິງປັດຈຸບັນເນາະ. ຫວັງວ່າບັນດາທ່ານທັງຫຼາຍສື່ມວນຊົນທັງແປດພາກສ່ວນທີ່ເຂົ້າຮ່ວມໃນມື້ນີ້ ຈະໄດ້ກະຈາຍຂ່າວທັງໂທລະພາບ, ທັງສື່ອອນລາຍ, ໂຊຊຽວທັງຫຼາຍທີ່ເປັນສາຍຂ່າວຂອງບັນດາທ່ານ ໄດ້ໃຫ້ແກ່ປະຊາຊົນລາວບັນດາເຜົ່າ ຕະຫຼອດເຖິງປະຊາຊົນລາວຢູ່ຕ່າງປະເທດ ແລະ ພີ່ນ້ອງທັງຢູ່ຕ່າງປະເທດທີ່ສາມາດຮັບຮູ້ສື່ຂອງ ສປປ ລາວ ຂອງພວກເຮົາໄດ້ ກະຊິກະຈອນກະຈາຍໄປເປັນພາບປະຫວັດສາດອັນດີງາມ, ອັນຈົບງາມຂອງພວກເຮົາ. ຂໍຂອບໃຈຫຼາຍໆ. ໃນທີ່ສຸດນີ້ກະຂໍອຳນວຍໄຊອວຍພອນ, ຖວາຍພອນແດ່ພະອາຈານປະທານສົງທີ່ປຶກສາ ມະຫາເຖລານຸເຖລະ ພະອາຈານທັງ 13 ອົງທີ່ໄດ້ເມດຕາກວດແກ້ ໄດ້ຈົນໄດ້ຈັດພິມພະໄຕປິດົກ ໄດ້ມາສູດສາທະຍາຍ, ນຳພາສູດສາທະຍາຍໄດ້ສຳເລັດນະ. ອວຍພອນໃຫ້ແກ່ການນຳພາກລັດ, ຄອບຄົວການນຳພາກລັດ, ປະຊາຊົນລາວບັນດາເຜົ່າ, ການຈັດຕັ້ງເຈົ້າໜ້າທີ່ບ້ານເມືອງທີ່ກ່ຽວຂ້ອງທຸກພາກສ່ວນ, ປະຊາຊົນລາວບັນດາເຜົ່າທຸກທ່ານ ໃຫ້ມີແຕ່ຄວາມສຸກຄວາມຈະເລີນ, ຫາຍທຸກຫາຍໂສກ ຫາຍໂລກຫາຍໄພ, ປາດຖະໜາສິ່ງໜຶ່ງປະການໃດ ເປັນໄປໂດຍຊອບ ປະກອບດ້ວຍທຳ, ຂໍຈົ່ງນຳມາເຊິ່ງຄວາມສຳເລັດ, ສຳເລັດ, ສຳເລັດຕາມຄວາມມາດປາດຖະໜາ. ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ ທຸກອາດທຸກອົງ ທຸກທ່ານ. ໃນຄັ້ງນີ້ບໍ່ພຽງແຕ່ເປັນການສະຫຼອງຜົນງານທາງດ້ານວັດຖຸ ແລະ ຄຳສອນເທົ່ານັ້ນ, ແຕ່ແມ່ນການຢືນຢັນເຖິງຄວາມເຂັ້ມແຂງຂອງພະພຸດທະສາສະໜາໃນລາວ ທີ່ເປັນທີ່ເພິ່ງພາທາງຈິດໃຈ ແລະ ເປັນຄັງປັນຍາຄູ່ກັບຊາດລາວຕະຫຼອດໄປ. ຄວາມໝາຍຄວາມສຳຄັນໃນການເຮັດພິທີແຫ່ໜັງສືຄຳພີພະໄຕປິດົກນີ້ ແມ່ນມີຄວາມໝາຍຄວາມສຳຄັນຢ່າງເລິກເຊິ່ງ, ເຊິ່ງຈຳເປັນທີ່ຈະຕ້ອງໄດ້ເຮັດ. ນັ້ນຄືວ່າ ສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ໄດ້ຈັດສ້າງໜັງສືຄຳພີພະໄຕປິດົກເປັນເວລາຫຼາຍປີ 10 ກວ່າປີ ຈັ່ງຄ່ອຍສຳເລັດ ແລະ ຖືວ່າເປັນຄຳພີພະໄຕປິດົກທີ່ສົມບູນແບບຊຸດທຳອິດຂອງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ແລະ ຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ເມື່ອເຮົາຈັດສ້າງໄດ້ສຳເລັດແລ້ວ, ເຮົາຈະມີພິທີສະເຫຼີມສະຫຼອງ ເອີ້ນວ່າສົມໂພດ, ເຮົາກໍຕ້ອງໄດ້ມີພິທີແຫ່. ເພາະວ່າຮີດຄອງປະເພນີຂອງຄົນລາວຊາວພຸດ, ຖ້າຫາກພິທີໃດ ສຳຄັນ ແມ່ນເຮົາຈະມີພິທີແຫ່ ເຊັ່ນວ່າແຫ່ກອງກະຖິນ, ແຫ່ນາກ, ແຫ່ກອງຫົດ, ແຫ່ພະພຸດທະຮູບ ເປັນຕົ້ນ. ສຳລັບໜັງສືຄຳພີພະໄຕປິດົກນີ້ເປັນໜັງສືຄຳພີທີ່ສຳຄັນສູງສຸດ ແລະ ສັກສິດທີ່ສຸດຂອງພະພຸດທະສາສະໜາ ທີ່ຊາວພຸດທົ່ວໂລກໃຫ້ຄວາມເຄົາລົບນັບຖືວ່າເປັນສິ່ງສຳຄັນ ແລະ ສັກສິດ. ເຫດນັ້ນເຮົາຈຶ່ງໄດ້ມີພິທີແຫ່. ແຫ່ເພື່ອຫຍັງ? ເພື່ອເປັນການຍ້ອງຍໍສັນລະເສີນ, ເປັນການສະເຫຼີມສະຫຼອງ ເພື່ອໃຫ້ພໍ່ແມ່ປະຊາຊົນລາວບັນດາເຜົ່າໄດ້ເຫັນຂະບວນອັນສຳຄັນໃນການແຫ່ ແລະ ໃຫ້ຄວາມສຳຄັນ. ຂະບວນແຫ່ນັ້ນແມ່ນເປັນຂະບວນທີ່ຈົບງາມຫຼາຍ, ເຊິ່ງໄດ້ເລີ່ມຕົ້ນຈາກອະນຸສາວະລີພະເຈົ້າຟ້າງຸ້ມມະຫາລາດ ເປັນໄລຍະທີໜຶ່ງ ມາຮອດອະນຸສາວະລີ ແລະ ໄລຍະທີສອງ ຈາກອະນຸສາວະລີເຂົ້າສູ່ພະທາດຫຼວງນີ້ ແມ່ນເຮົາໄດ້ເຮັດຂະບວນຍ່າງ ມີພະສົງ ສາມະເນນ ອອກຕົນ ຍາດໂຍມ ພຸດທະສາສະນິກະຊົນທັງຫຼາຍເຂົ້າ. ຄັ້ງນີ້ນັບໄດ້ວ່າເປັນມະຫາບຸນທີ່ຍິ່ງໃຫຍ່ ທີ່ໄດ້ເຕົ້າໂຮມທຸກພາກສ່ວນ ນັບແຕ່ພະເຖລານຸເຖລະ ຈາກທາງໃນນະຄອນຫຼວງວຽງຈັນ ແລະ ບັນດາແຂວງ ຕະຫຼອດຮອດການນຳພັກລັດ ແລະ ມວນຊົນຊາວພຸດເຂົ້າຮ່ວມທຳບຸນ ແລະ ໄດ້ເຫັນເຖິງຄວາມສາມັກຄີ ຈົນມີຜົນສຳເລັດເປັນຄັ້ງປະຫວັດສາດ ແລະ ທັງເປັນບົດຮຽນເພື່ອໄປສືບຕໍ່ໃນການຈັດງານແຫ່ພະໄຕປິດົກລາວໃນແຕ່ລະປີ, ກໍຄືຈະກຳນົດເອົາໃນມື້ຂຶ້ນ 8 ຄ່ຳ ຫາ 15 ຄ່ຳ ຂອງເດືອນ 3 ລາວໃນທຸກໆປີຕໍ່ໜ້າ ເພື່ອຈັດງານແຫ່ສະຫຼອງພະໄຕປິດົກລາວ. ໃນວັນທີ 16 ມັງກອນຜ່ານມາ, ພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ ຈັດຂະບວນຄາລາວານລົດທ່ອງທ່ຽວລາວທ່ຽວລາວ ເຂົ້າສູ່ພິທີເປີດງານບຸນປະເພນີກອງເຂົ້າຮ້ອມສັງທອງ ຕິດພັນກັບງານຕະຫຼາດນັດວາງສະແດງ ແລະ ຂາຍສິນຄ້າ ປະຈຳປີ 2025 ໂດຍການນຳພາຂອງທ່ານນາງ ວຽງພອນ ແກ້ວຄູນສີ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ ພ້ອມດ້ວຍພະນັກງານບໍລິສັດນຳທ່ຽວ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານນາງ ວຽງພອນ ແກ້ວຄູນສີ ໄດ້ໃຫ້ຮູ້ວ່າ ຈຸດປະສົງຂອງການຈັດຄາລາວານລົດທ່ອງທ່ຽວລາວທ່ຽວລາວ ເຂົ້າສູ່ພິທີເປີດງານບຸນປະເພນີກອງເຂົ້າຮ້ອມສັງທອງໃນຄັ້ງນີ້ ກໍເພື່ອເປັນການສ້າງຂະບວນການຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ພ້ອມທັງເປັນການສ້າງຂະບວນການຄຳນັບຮັບຕ້ອນວັນສ້າງຕັ້ງກອງທັບປະຊາຊົນປະຕິວັດລາວ ແລະ ວັນສຳຄັນຕ່າງໆຂອງພັກຂອງຊາດ, ທັງເປັນການສົ່ງເສີມກິດຈະກຳການທ່ອງທ່ຽວໃຫ້ມີບັນຍາກາດເບີກບານມ່ວນຊື່ນ. ຈາກນັ້ນກໍໄດ້ພ້ອມກັນເຄື່ອນຄາລາວານລົດອອກເດີນທາງຈາກພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ ສູ່ງານບຸນປະເພນີກອງເຂົ້າຮ້ອມສັງທອງ ຕິດພັນກັບງານຕະຫຼາດນັດວາງສະແດງ ແລະ ຂາຍສິນຄ້າປະຈຳປີ 2025 ທີ່ບ້ານເພຍລາດ ເມືອງສັງທອງ ຢ່າງເປັນທາງການ. ສຳລັບຄວາມໝາຍຄວາມສຳຄັນຂອງການຈັດບຸນກອງເຂົ້າຮ້ອມສັງທອງໃນຄັ້ງນີ້ ແມ່ນເພື່ອສະແດງເຖິງການອະນຸລັກປົກປັກຮັກສາວັດທະນະທຳຮີດຄອງປະເພນີຂອງຊາວລາວ ກໍຄືຊາວນະຄອນຫຼວງ, ຊາວເມືອງສັງທອງຂອງພວກເຮົາ, ໂດຍສະເພາະແມ່ນສະແດງໃຫ້ເຫັນເຖິງການອະນຸລັກວັດທະນະທຳອັນດີງາມ, ການຮູ້ບຸນຄຸນເນາະ ເຖິງບັນພະບຸລຸດທີ່ນຳພາພວກເຮົາທຳມາຫາກິນ, ໂດຍສະເພາະແມ່ນການສະແດງເຖິງການຮູ້ບຸນຄຸນຄຸນເຂົ້າເນາະ. ເຊິ່ງພາຍຫຼັງການເກັບກ່ຽວເປັນທີ່ຮຽບຮ້ອຍແລ້ວ, ພວກເຮົາກໍຈະນຳເອົາເຂົ້າຫັ້ນກັບຄືນມາເຂົ້າເລົ້າເຂົ້າເຍຍ, ເອີ້ນວ່າເປັນບຸນປະເພນີປະຕິບັດອັນໜຶ່ງ ເພື່ອສະແດງເຖິງການເຄົາລົບນັບຖື ແລະ ການຮູ້ບຸນຄຸນກ່ຽວກັບບຸນຄຸນເຂົ້າ. ທ່ານຜູ້ຊົມ ແລະ ຈຸດທີ່ຂ້າພະເຈົ້າຢືນຢູ່ທີ່ນີ້ກໍເປັນອີກໜຶ່ງຈຸດແລນມາກຂອງເມືອງວັງວຽງ, ເຊິ່ງຖ້າຫາກວ່ານັກທ່ອງທ່ຽວຈາກທາງພາຍໃນ ຫຼືວ່າຕ່າງປະເທດໄດ້ເດີນທາງມາທີ່ເມືອງວັງວຽງ ຕ້ອງມາທີ່ນີ້ກັນແນ່ນອນ, ນັ້ນກໍຄືຖ້ຳລົມເມືອງວັງວຽງນັ້ນເອງ. ແລະ ມື້ນີ້ຂ້າພະເຈົ້າຈະນຳທ່ານຜູ້ຊົມໄປຕິດຕາມບັນຍາກາດຂອງສະຖານທີ່ທ່ອງທ່ຽວແຫ່ງນີ້ພ້ອມກັນ. ໄປຕິດຕາມພ້ອມກັນເລີຍ. ເມື່ອເວົ້າເຖິງເມືອງວັງວຽງ, ເມືອງທ່ອງທ່ຽວຍອດນິຍົມຂອງລາວເຮົາ, ກໍຕ້ອງຄິດເຖິງຖ້ຳລົມແຫ່ງນີ້ທີ່ມີບັນຍາກາດຄຶກຄື້ນມ່ວນຊື່ນ, ເຕັມໄປດ້ວຍແຂກຄົນທັງພາຍໃນ ແລະ ຕ່າງປະເທດທີ່ມາທ່ອງທ່ຽວ, ມາພົບປະສັງສັນກັບເພື່ອນມິດສະຫາຍ. ຫຼາຍຄອບຄົວກໍພາລູກຫຼານມາອາບນ້ຳ, ລອຍນ້ຳຊອງຢ່າງເຢັນກາຍສະບາຍໃຈ ທ່າມກາງທຳມະຊາດອັນສວຍສົດງົດງາມຂອງເມືອງວັງວຽງ ທີ່ມີພູຜາອ້ອມຮອບຢ່າງຂຽວງາມ, ສົມກັບເປັນຈຸດໝາຍປາຍທາງຂອງນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ທີ່ຫຼົງໄຫຼໃນມົນສະເໜ່ຂອງເມືອງວັງວຽງ. ຖ້ຳລວມແຫ່ງນີ້ມີບັນຍາກາດທີ່ຟົດຟື້ນຕະຫຼອດທັງວັນ ແລະ ກາຍເປັນຈຸດໂດດເດັ່ນອີກແຫ່ງໜຶ່ງຂອງເມືອງວັງວຽງ ທີ່ສາມາດດຶງດູດແຂກຄົນເຂົ້າມາທ່ຽວຊົມເປັນຈຳນວນຫຼາຍ, ບວກກັບສຽງເພງ, ສຽງດົນຕີທີ່ຟົດຟື້ນມ່ວນຊື່ນ, ຍິ່ງເຮັດໃຫ້ເພີ່ມສີສັນແກ່ການທ່ອງທ່ຽວເປັນຢ່າງດີ, ໂດຍສະເພາະແມ່ນນັກທ່ອງທ່ຽວທີ່ມາແບບເປັນກຸ່ມໝູ່ເພື່ອນ ແມ່ນຄຶກຄື້ນຫຼາຍ ແລະ ໄດ້ບັນຍາກາດດີທີ່ຈະສັງສັນມ່ວນຊື່ນ ແລະ ພົບປະເຊິ່ງກັນແລະກັນ. ນອກນີ້ທ່ານຍັງສາມາດເຫັນການລ່ອງເຮືອຂອງນັກທ່ອງທ່ຽວຕ່າງປະເທດຈຳນວນຫຼາຍ ທີ່ຜ່ານແຫຼ່ງທ່ອງທ່ຽວຖ້ຳລວມອີກດ້ວຍ. ສິ່ງທີ່ຂາດບໍ່ໄດ້ກໍແມ່ນການຖ່າຍຮູບກັບຂົວໄມ້ທີ່ເປັນເອກະລັກຂອງຖ້ຳລວມ ເຊິ່ງສວຍງາມຫຼາຍ. ສຳລັບໃນປີ 2025 ຜ່ານມາ ໄດ້ມີນັກທ່ອງທ່ຽວສາກົນເຂົ້າມາທ່ຽວໃນປະເທດລາວເຮົາຈຳນວນ 4,500,000 ເທື່ອຄົນ, ເພີ່ມຂຶ້ນ 11%. ໃນນັ້ນອັນດັບທີ 1 ແມ່ນນັກທ່ອງທ່ຽວຈາກປະເທດໄທ ມີຈຳນວນ 1,400,000 ຄົນ, ອັນດັບທີ 2 ແມ່ນນັກທ່ອງທ່ຽວຈາກປະເທດຈີນ ມີຈຳນວນ 1,100,000 ກວ່າຄົນ, ອັນດັບທີ 3 ແມ່ນນັກທ່ອງທ່ຽວຈາກປະເທດຫວຽດນາມ ມີທັງໝົດ 1 ລ້ານກວ່າຄົນ, ອັນດັບທີ 4 ແມ່ນປະເທດເກົາຫຼີ ມີ 100,000 ກວ່າຄົນ ແລະ ອັນດັບທີ 5 ແມ່ນນັກທ່ອງທ່ຽວຈາກປະເທດຣັດເຊຍ ມີທັງໝົດ 73,000 ກວ່າຄົນ.